ຂອງກິນຫຼິ້ນກໍວ່າແມ່ນເນາະ. ແມ່ນໆໆ. ແຈ່ວເຮົານີ້ຈະປຸງແບບໃສ່ໝາກນາວຫຍັງຄົບມາເລີຍເນາະ. ແມ່ນລະ ຄົບເຄື່ອງມາຈາກເຊຟໃຫຍ່ ເພິ່ນຈັດມາເປັນພິເສດເລີຍແຈ່ວ ເປັນສູດເດັດຂອງຮ້ານເຮົາເຊັ່ນດຽວກັນ. ສຳລັບຢໍຈືນເຮົາເນາະ ຈະຮູ້ສຶກວ່າຈະກັດງ່າຍ ເຄີຍກິນມາບາງບ່ອນກັດສຸດຈະຂາດ. ແມ່ນລະ. ອັນນີ້ມັນກັດລະຈະອອກມາງ່າຍ ຄືແບບໂຕທີ່ຫຸ້ມຢູ່ຂ້າງນອກນີ້ ເອີ້ນຫຍັງກໍແຜ່ນຢໍເນາະ. ແມ່ນລະ ແຜ່ນຢໍ. ຈະບໍ່ໜາຫຼາຍ ເນັ້ນແບບໃສ່ຂ້າງໃນ ແໜ້ນເລີຍ. ແຊບສຳລັບເມນູນີ້ ຢໍຈືນເຮົາ. ສຸດທ້າຍ ຂະໜົມຄົກ ຂໍອະນຸຍາດຢືມມາໃຫ້. ໄດ້ ໄດ້ ໄດ້. ຂະໜົມຄົກ ໂຕນີ້ຫາກິນຍາກເນາະ. ຈະໄດ້ກິນແບບໄສ້ຫວານ ໄສ້ເຄັມນີ້ກະສ່ວນຫຼາຍຄົນບໍ່ຄ່ອຍມັກ. ແມ່ນ ແຕ່ວ່າເຮົານີ້ ສູດເດັດຂອງເຮົາແມ່ນເຮົາເນັ້ນລົດຊາດອອກແບບໃດ? ເນັ້ນລົດຊາດເປັນແບບ ຈ້ຳແຈ່ວແບບນີ້ບໍ? ເຈົ້າ ແມ່ນແລ້ວ. ອໍ. ກິນນີ້ຕ້ອງຄວບຄູ່ໄປກັບແຈ່ວເລີຍ ເປັນອອກແບບເຄັມຫວານ ແລ້ວຈະມີໄສ້. ຂໍອະນຸຍາດໃຊ້ມືເດີທ່ານຜູ້ຊົມ. ໄດ້ ໄດ້ ໄດ້. ກິນຂະໜົມຄົກຕ້ອງແບບ ກິນແບບ ອັນນີ້ຂະໜົມພື້ນບ້ານເນາະ. ແມ່ນແລ້ວ ຂະໜົມພື້ນບ້ານຕ້ອງກິນແບບພື້ນບ້ານ ມັນຈຶ່ງຊິໄດ້ ມີໄສ້ ລົດຊາດທີ່ ຖົ່ວງອກ ຖົ່ວງອກ ແລ້ວກໍຊີ້ນໝູ. ໃຜມັກລົດຊາດນ້ຳແຈ່ວຫຼາຍ ຈ້ຳຫຼາຍໆໂລດເນາະ. ເຈົ້າ ສຳລັບເມນູສຸດທ້າຍກໍຄືຂະໜົມຄົກໄສ້ເຄັມເຮົາ ໃສ່ຊີ້ນໝູເນາະ. ແມ່ນ. ຮູ້ສຶກວ່າຈະມີຄວາມມັນໆຢູ່ຂ້າງໃນໜ້ອຍໜຶ່ງ ເປັນມັນກະທິ. ເປັນມັນກະທິ ແມ່ນລະ. ຈະໃສ່ແບບບໍ່ຫຼາຍ ປະມານ ແມ່ນ ແມ່ນ ແມ່ນ. ໃຫ້ມັນເຂົ້າກັບຊີ້ນໝູ ຫຼືວ່າຖົ່ວງອກຈັ່ງຊີ້ ຖືວ່າເປັນລົດຊາດທີ່ບໍ່ຫວານ. ແມ່ນ. ແຕ່ວ່າມັນກະທິ ອັນນີ້ກະບອກບໍ່ຖືກເນາະ ແຕ່ວ່າຮູ້ແຕ່ວ່າແຊບເນາະ ລອງມາຊິມດ້ວຍຕົວເອງ. ເຈົ້າ ຖືວ່າແຕ່ລະເມນູທີ່ນຳມາສະເໜີນີ້ເປັນເມນູຫຼັກຂອງທາງຮ້ານເລີຍບໍ່? ເຈົ້າ ແມ່ນລະ ເປັນເມນູຫຼັກຂອງທາງຮ້ານຂອງເຮົາເລີຍ. ແລະເມນູໃດທີ່ວ່າຖືກສັ່ງຫຼາຍທີ່ສຸດຢູ່ໃນນີ້? ສຳລັບເມນູທີ່ຖືກສັ່ງຫຼາຍທີ່ສຸດແມ່ນເປັນໝີ່ເຫຼືອງໄກ່ລາດ. ໝີ່ເຫຼືອງໄກ່ລາດເຮົາ. ເຈົ້າ. ກໍແນ່ນອນວ່າແຕ່ລະເມນູກໍຕ້ອງມີຜູ້ທີ່ມັກບໍ່ຄືກັນຢູ່ແລ້ວເນາະ. ແມ່ນ. ເພາະວ່າເພິ່ນມີຫຼາກຫຼາຍແບບໃຫ້ເລືອກ ກໍຄືເນັ້ນເປັນປະເພດອາຫານເປັນເສັ້ນແບບນີ້. ແມ່ນໆໆ. ແລະນອກຈາກອາຫານເສັ້ນແລ້ວກໍຍັງມີແບບອາຫານກິນຫຼິ້ນ. ມີຢ່າງອື່ນເພີ່ມອີກບໍ່? ສົມມຸດວ່າເປັນອາຫານກິນຫຼິ້ນແບບນີ້ ເປັນປໍເປຍະປູ ແລ້ວກະຍໍຂາວ. ສ່ວນຫຼາຍແລ້ວເພິ່ນເນັ້ນອາຫານເບົາ ເບົາແບບກິນງ່າຍ. ຫຼືວ່າຖ້າມັກຊອບຮ້ອນໆກໍຕ້ອງນີ້ເລີຍເນາະ ກໍຄືເປັນໝີ່ເຫຼືອງ ເປັນເຂົ້າປຽກ ຫຼືວ່າເປັນໝີ່ກະທິ ທີ່ວ່າມີໃຫ້ເລືອກແບບຄົບເລີຍ ມີທຸກຮູບແບບ. ຢາກໃຫ້ອ້າຍກີ້ເນາະ ຝາກຫຍັງກັບທ່ານຜູ້ຊົມທາງບ້ານຕື່ມ? ມີແຕ່ວ່າຖ້າຢາກສຳຜັດກັບບັນຍາກາດທີ່ແປກໃໝ່ ລົດຊາດທີ່ແຕກຕ່າງ ພວກເຮົາແນະນຳມາຮ້ານຊິນເຊັງຂອງພວກເຮົາໄດ້ເນາະ. ເຊິ່ງຮ້ານພວກເຮົາຕັ້ງຢູ່ບ້ານນາໄຊ ຖະໜົນໜອງບອນເນາະ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ສຳລັບເບີໂທຂອງຮ້ານເຮົາແມ່ນ 5777377 ເນາະ ແລະພວກຕິດຕາມພວກເຮົາໄດ້ທີ່ເພຈເຊັນເຊັນ SEN ຍະວາງ SEN ເນາະ. ເຈົ້າ ອັນນີ້ກໍຖືວ່າທ່ານສາມາດຕິດຕາມໄດ້ທາງເພຈແລ້ວ ແມ່ນແລ້ວ ຫຼືວ່າໂທມາສອບຖາມລາຍລະອຽດກ່ອນກໍໄດ້ທີ່ຈະເຂົ້າມາຮ້ານເພິ່ນ. ເຈົ້າ ເຈົ້າ. ແລະສຳລັບເມນູອາຫານທີ່ນຳມາແນະນຳມື້ນີ້ ໃນມື້ນີ້ເນາະ ເປີ້ນກໍຂໍຍົກໂປ້ໃຫ້ວ່າແຊບອີ່ຫຼີ ຢາກໃຫ້ທຸກທ່ານເຂົ້າມາລອງຊິມດ້ວຍຕົວເອງ ດັ່ງທີ່ເພິ່ນບອກລາຍລະອຽດໄປເມື່ອກີ້ນີ້ແຫຼະເນາະ ວ່າສະຖານທີ່ຢູ່ບ່ອນໃດ ເບີໂທ. ແລະສຳລັບຕອນນີ້ທ້າຍລາຍການກໍຕ້ອງຂໍຂອບໃຈພີ່ຫຼາຍໆ ຂອບໃຈ ທີ່ມາແນະນຳເມນູອາຫານຈານເດັດຕ່າງໆ ໃຫ້ໄດ້ຮູ້ລາຍລະອຽດ ທັງຂັ້ນຕອນການປຸງ ໄດ້ຮູ້ເຖິງຄວາມເປັນມານຳອີກ. ຂໍຂອບໃຈຫຼາຍໆ. ມາຮອດນີ້ເວລາຂອງທາງລາຍການກໍໃກ້ຈະໝົດລົງແລ້ວ, ເປີ້ນກໍຕ້ອງຂໍຂອບໃຈທຸກໆທ່ານທີ່ໃຫ້ກຽດຕິດຕາມຮັບຊົມມາຕະຫຼອດເລີຍ. ຂໍຂອບໃຈຜູ້ອຸປະຖຳລາຍການ ບໍລິສັດ KAP ຂາອອກຂາເຂົ້າ ຈັດຈຳໜ່າຍຜະລິດຕະພັນເຄື່ອງດື່ມ ພຽວລິຄຸ ແມ່ນຊ້ຳ ກະທິງແດງ ສະປອນເຊີ. ສາມາດໂທສອບຖາມລາຍລະອຽດໄດ້ຢູ່ທີ່ດ້ານລຸ່ມໜ້າຈໍໃນຕອນນີ້ເລີຍ. ຂໍຂອບໃຈເສື້ອຜ້າພິທີກອນຈາກຮ້ານປຸຍປຸຍຊັອບ ເຊິ່ງວ່າຮ້ານຂອງເພິ່ນກໍຕັ້ງຢູ່ທີ່ບ້ານໂພນຕ້ອງ, ສັງເກດງ່າຍໆ ຈະຢູ່ຊ້າຍສວຍກັບປ້ຳນ້ຳມັນ ປຕທ. ຮ້ານປຸຍຊັອບ.